ແຮງຂະໜາດ. ນີ້ຊິລອງຍິງຕຸກນ້ຳດື່ມລິດເຄິ່ງ ໃສ່ນ້ຳເຕັມເນາະ ບັນຈຸນ້ຳເຕັມ ວ່າມັນຊິເປັນແນວໃດກັນ. ຊິຍິງທາງກົ້ນ ວ່າມັນຊິສອດບໍ່. ຍິງໃນໄລຍະ 20 ແມັດຄືເກົ່າ ແຕ່ວ່າຊິຕັ້ງກ້ອງໄວ້ໄກ ມັນຄ່ອຍຊິເຫັນ. ເອົາ ໄປເບິ່ງນຳກັນ ເປັນແນວໃດ. ໂອ້ ກໍຖືວ່າເຂົ້າ ແຕ່ວ່າບໍ່ສອດ ຫູເຂົ້າ. ເບິ່ງລູກມັນຢູ່ໃສ. ຖືວ່ານ້ຳສາມາດຍຶດໄວ້ໄດ້ ບໍ່ສອດ. ໂອ້ ແຕ່ວ່າເກືອບສອດເດີ. ນີ້ເບິ່ງຝາມັນນີ້. ເກືອບສອດຝາມັນ. ຄັນພີ່ວ່າບໍ່ຖືກຝານີ້ອາດຈະສອດ. ຫູເຂົ້າເນາະ ແລ້ວກໍຖືກຝາ ເກືອບສອດ. ນີ້ ເຫັນຊັດເຈນ ເພາະວ່າຝາມັນນີ້ໜາເດ້. ຖືວ່າແຮງສົມຄວນປືນນີ້. ເອົາ ຂໍຈົບເທົ່ານີ້ໃນການທົດລອງຄວາມແຮງຂອງປືນ.